ກຽມກິນເຂົ້າກັນ. ປາ ໂອ້ ໂຊກດີຢ່າງໜຶ່ງກໍຄື ຊາວບ້ານສາມາດໄປຈັບຈອງທີ່ດິນໄດ້ເອງເດີທຸກຄົນເດີ. ອັນໃດທີ່ບໍ່ເປັນ ບໍ່ມີເຈົ້າຂອງ ກໍສາມາດໄປຈັບຈອງໄດ້ ແຕ່ວ່າບໍ່ແມ່ນຊິໄປຈັບຈອງເອົາບ່ອນ ຜິດທາງ. 2 ບາດ. ໂອ້ ນູທາ. ສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ເຮົາກັບມາອີກແລ້ວເນາະ. ຖ້າໃຜເຄີຍເບິ່ງຄລິບປະມານ 2-3 ປີທີ່ແລ້ວເນາະ ເຮົາເຄີຍມາບຸກເບີກກັບພໍ່ເນາະ. ຕອນນີ້ກໍພໍ່ເພິ່ນເສຍແລ້ວ ກໍຕອນແລກໆເນາະ ເນື້ອທີ່ບ່ອນນີ້ເນາະ ເຮົາຊິມາບຸກເບີກ ແລ້ວກໍຊິມາລ້ຽງສັດ ຊິມາເຮັດແມ່ນຫຍັງຢູ່ພີ້. ແຕ່ວ່າເນື່ອງຈາກວ່າພໍ່ເສຍໄປ ແລ້ວກໍບໍ່ມີຜູ້ໃດນຳພາ ບໍ່ມີຜູ້ໃດມານະ ຄືເຮົາຊິມາຢູ່ເລີຍ ກໍມັນກໍເປັນໄປບໍ່ໄດ້ ເນື່ອງຈາກວ່າເຮົາຍັງບໍ່ທັນໄດ້ສ້າງຄອບຄົວແມ່ນຫຍັງຫັ້ນນະ. ເຮົາຊິມາຄົນດຽວກໍຄ່ອນຂ້າງລຳບາກ ແລ້ວກໍຄ່ອນຂ້າງ ເວລາຈະເປັນແມ່ນຫຍັງມານະ ຄ່ອນຂ້າງໄກເນາະ ຫ່າງຈາກບ້ານປະມານເທົ່າໃດ 8 ກິໂລເດີທຸກຄົນເດີ. ແຕ່ວ່າປີນີ້ກໍເສັ້ນທາງກໍມາຮອດແລ້ວ ເຮົາກໍເລີຍມາບຸກເບີກເນາະ ເຮົາຊິຖາງ ແລ້ວກໍຊິມາປູກຕົ້ນໄມ້ ຊິມາປູກໝາກໄມ້ແມ່ນຫຍັງຖິ້ມໄວ້ ເພາະວ່າຖ້າເຮົາບໍ່ມາເຮັດເນາະ ມີແຕ່ວ່າເຮົາມາຈັບຈອງໄວ້ແບບນີ້ ຊາວບ້ານເຂົາຊິມາລ້ຽງງົວລ້ຽງຄວາຍ ຊາວບ້ານເຂົາຊິມາເອົາຫັ້ນນະ ຊິມາຍາດເອົາ. ເຮົາກໍເລີຍວ່າ ເອີ ປີນີ້ມາຖາງ ແລ້ວກໍຫຼັງຈາກຖາງແລ້ວ ແລ້ວກໍຊິມາປູກເບ້ຍແມ່ນຫຍັງເນາະ ຫຼືວ່າມາເປັນໝາກກ້ຽງບໍ ໝາກໄມ້ ຫຼືວ່າໄມ້ສັກໄມ້ບິດແມ່ນຫຍັງ ເຮົາຊິປູກໄວ້ເຕັມນີ້ເນາະ. ຄືຕ້ອງບອກວ່າດິນຕົວນີ້ເນາະ ເຮົາມາຈັບຈອງ ພໍ່ມາຈັບຈອງໄວ້ແຕ່ຕອນ 3 ປີທີ່ແລ້ວພຸ້ນທຸກຄົນເນາະ. ຢ່າງທີ່ບອກໄປ ເຮົາທຳອິດວ່າຊິມາຢູ່ພີ້ ແຕ່ວ່າບໍ່ໄດ້ມາ. ເຮົາກໍຊື້ດິນໄວ້ຕອນໜຶ່ງໃກ້ໆບ້ານ ແລ້ວກໍເລີຍວ່າຊິໄປບຸກເບີກຕົວນັ້ນແດ່ ຊິມາເຮັດຕົວນີ້ແດ່ເນາະ ແບ່ງກັນ ຄອບຄົວເຮົາມີສີ່ຄົນ ແລ້ວກໍຖ້າສາວຄູ່ມາກໍອີກເປັນຫ້າຄົນ. ມື້ໃດມາກໍຄ່ອຍວ່າກັນໃໝ່ເນາະ. ແລ້ວກໍຜູ້ໃດ FC ຜູ້ໃດເຂົ້າມາກໍຢ່າລືມກົດໄລກົດຕິດຕາມຊ່ອງຂອງອັນອາຄາຍາມີແດ່ເນາະ. ຕາກ້ອງ ຕາກ້ອງ ຕອນນີ້ນີ້ເຮົາໄປຖາງໄຮ່ມາເນາະ ຖາງນີ້ແຫຼະ ແລ້ວກໍກຽມກິນເຂົ້າກັນ. ປາ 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 ໂອ້ ນີ້ເນາະ ມານຳກັນສີ່ຄົນ ມີນ້ອງຊາຍ ແລ້ວກໍມີອ້າຍເຂີຍເດ້. ຂອງຕາກ້ອງ ຕອນນີ້ເຮົາຊິກິນເຂົ້າກັນທຸກຄົນ. ດຽວກິນເຂົ້າອີ່ມແລ້ວຊິໄດ້ໄປຖາງອີກໜ້ອຍໜຶ່ງເນາະ. ຕອນນີ້ 1 ໂມງປາຍແລ້ວເດ້. ນີ້ 1 ໂມງ 1 ໂມງເຄິ່ງ. ເປັນຈັ່ງໃດສາວຄູ ມາຖາງໄຮ່ຄັ້ງແລກ? ບໍ່ຮູ້ຊ້ຳວ່າຖາງຈັ່ງໃດ. ສາວຄູບໍ່ເຄີຍຖາງໄຮ່. ນີ້ອາຫານຂອງເຮົາ. ຄືອັນຢູ່ພີ້ເນາະ ຄວາມໂຊກດີຢ່າງໜຶ່ງກໍຄື ຊາວບ້ານສາມາດໄປຈັບຈອງທີ່ດິນໄດ້ເອງເດີທຸກຄົນເດີ. ອັນໃດທີ່ບໍ່ເປັນ ບໍ່ມີເຈົ້າຂອງ ກໍສາມາດໄປຈັບຈອງໄດ້ ແຕ່ວ່າບໍ່ແມ່ນຊິໄປຈັບຈອງເອົາບ່ອນທີ່ແບບເປັນປ່າສະຫງວນບໍ ປ່າຫວງຫ້າມບໍ ບໍ່ໄດ້ເນາະທຸກຄົນເນາະ. ຕ້ອງເປັນປ່າທີ່ແບບວ່າເຮັດກິນຫັ້ນນະ ບໍ່ແມ່ນປ່າສະຫງວນ ຈຶ່ງສາມາດໄປຈັບຈອງເອງໄດ້. ອັນນີ້ກໍພໍ່ມາຈັບຈອງໄວ້ແຕ່ 3 4 5 ປີກ່ອນແລ້ວ ແຕ່ວ່າເຮົາມາຖາງປະມານຕອນ 3 ປີທີ່ແລ້ວນະ. ຕອນນີ້ຕຶບອີກ ເນື່ອງຈາກວ່າເຮົາບໍ່ໄດ້ມາເຮັດ. ໂອເຄ ຕອນນີ້ຊິກິນເຂົ້າກັນ. ຫາຈິລາ ເຊມາຈິຕະ ເຊມາຈິຕະມາແຄ່ເນາະ ເຊມາຈິຕະຕາຂະຫຍັນແນ່ແຄ່ ເຊມາຈິຕະ ສົ້ມ ມາແຄ່ ມາແຄ່ ເອີ ເຊມາແຄ່ ນີ້ປາເດີ ປາເດີ. ປາເອົາມາຈາກບ້ານ ປາຈັບຢູ່ນ້ຳຫ້ວຍ. ປາເອົາມາແຕ່ບ້ານເດີນີ້ເດີ ເພາະວ່າເຮົາຊິຫາກິນກໍບໍ່ທັນ. ມາຮອດນີ້ກໍ 11 ໂມງແລ້ວ ເພາະວ່າເຮົາອອກມາແຕ່ 2 ໂມງປາຍ. ມາຮອດນີ້ກໍປະມານ 11 ໂມງປາຍ ເຮົາມາຕອນ 9 ໂມງ ຄືຊ່ວງນີ້ກໍບໍ່ທັນ. ຄືມື້ນີ້ເຮົາມາຖາງ ມາໝາຍໄວ້ເນາະ ຢ້ານຊາວບ້ານເຂົາຊິເຂົ້າມາຖາງກ່ອນຫັ້ນນະ. ໝາຍໄວ້ແລ້ວກໍຊິໄດ້ໄປເຮັດເຮືອນຂອງຕາກ້ອງໃຫ້ມັນແລ້ວກ່ອນ ຕັດຫຼັງຄາຢູ່. ສາວຄູຊິໄດ້ກັບບ້ານແມ່ນບໍ່? ແມ່ນ. ມັນຊິມື້ໃດ? ມື້ອື່ນ. ມື້ອື່ນສາວຄູກໍກັບແລ້ວ ມື້ນີ້ວັນເສົາເດ້ເນາະ. ນີ້ຈະເປັນຫົວປີເດີ. ຫົວປີ ຫົວປີ. ຈະມີປີປາຫຼາຍໆ. ໂອ້ ເຮີ ພີ່ຊົມເຕົ້າຫູ້ ມຶງເຫື່ອລະ ໂອ້ ສາ ອັນມີແຈ່ວບໍ່ແມ່ນ ແລ້ວກໍສະໂດດີໄໝ? ໂອເຄທຸກຄົນ ຕອນນີ້ເຮົາກໍຊິເດີນທາງໄປເນາະ ຊິກັບແລ້ວ ຄືມື້ນີ້ພຽງແຕ່ວ່າມາບັກໄວ້ຊື່ ມາເປັນສັນຍະລັກ ມາໝາຍໄວ້ຊື່ນະ ດຽວເຮົາກໍທາງໜ້ອຍໜຶ່ງແລ້ວ. ຄືດິນທີ່ເຮົາກຳລັງຊິເຮັດ ຊິມາບຸກເບີກນີ້ ຄ່ອນຂ້າງກວ້າງເນາະ ປະມານບໍ່ຕ່ຳກວ່າ4-5 ເຮັກຕານີ້ແຫຼະ ຖ້າໄລ່ເປັນໄຮ່ກໍປະມານ ໂອ້ ຄິດໄລ່ເບິ່ງເນາະ 1 ເຮັກຕານີ້ປະມານ6 ໄຮ່ປາຍເນາະ ຖ້າເປັນ5 ເຮັກຕາຈັ່ງນີ້ກໍລອງຄິດໄລ່ເບິ່ງເນາະ ຫົກຫ້າ 30 ປະມານ30 ກວ່າໄຮ່ເດີ ບໍ່ທຳມະດາ. ອັນນີ້ຈະເປັນແບບວ່າຄວາມໂຊກດີອັນໜຶ່ງ ຄືເຮົາມາຢູ່ໃໝ່ນະ ເຮົາມາຢູ່ໃໝ່ແລ້ວກໍຈຳພວກທີ່ຢູ່ເກົ່ານີ້ ເຂົາກໍຈະເອົາແຕ່ດິນທີ່ໃກ້ໆບ້ານເນາະ ພໍດີເຮົາຫ່າງຈາກບ້ານ8 ກິໂລກວ່າ ມັນບໍ່ໄກເດ້ ເສັ້ນທາງມາຮອດໄດ້ເນາະ ຂີ່ລົດຈັກມາປະມານ20 ນາທີກໍຮອດລະ. ນີ້ ມັນມີນ້ຳທຳມະຊາດເດີທຸກຄົນເດີ ມີນ້ຳທຳມະຊາດ. ນີ້ເນາະ ເຮົາມາຖາມ ມັນຄ່ອນຂ້າງຈະເປັນທົ່ງພຽງໝົດເນາະ ເຮັດນາ. ທີ່ຈິງເຮົາມາບຸກເບີກເພື່ອເຮັດນາໃນອະນາຄົດຊື່ໆ ຕອນນີ້ເຮົາບໍ່ເຮັດເທື່ອ ມີແຕ່ຖາງ ແລ້ວກໍຊິມາປູກແມ່ນຫຍັງໄວ້ນະ. ນີ້ມີນ້ຳສອງສາຍ ສາຍນີ້ ແລ້ວກໍອີກສາຍນີ້ ສອງສາຍຢູ່ໃນລະຫວ່າງກາງເລີຍ. ກວ້າງ ກວ້າງ ກວ້າງເຕີບ ຖ້າປະມານ30 ປາຍໄຮ່ເດີທຸກຄົນເດີ ບໍ່ທຳມະດາ. ເປັນການພາສາວຄູມາຖາງໄຮ່ຄັ້ງແລກເລີຍ ຄັ້ງແລກ. ວິທີການຖາງກໍຄື ເຮົາຈະຕັດເອົາໂຕນ້ອຍໆ ຈາກນີ້ອອກ ອອກໝົດ ແລ້ວກໍຈຶ່ງຖາງໂຕໃຫຍ່ ປ້ຳໂຕໃຫຍ່ລົງມາ. ແທ້ຊິເນາະ ຊິເນາະ ແລ້ວກໍ ເພິ່ນວ່າຢູ່ຄືຊິນະ ໃນລະຫວ່າງທີ່ເຮົາ ມາຖາງໄຮ່ ແລ້ວກໍເຮົາຊິຈັບປາພ້ອມເດີ ເຮົາຊິອັດຄອນເດີ ອັດເອົານ້ຳມາຝັ່ງນີ້ ແລ້ວກໍຊິຈັບປາກັນ. ດຽວຄອຍຕິດຕາມອີກຄລິບໜຶ່ງ. ຕອນນີ້ເຮົາອັນນັ້ນກ່ອນ ນີ້ ອັນນີ້ຄືສາວຄູຖາງເດີນີ້ ຄັ້ງແລກຂອງເຮົາເລີຍ ສາວຄູຖາງໂຕນ້ອຍໆແບບນີ້. ເອີ ເກີດມາບໍ່ເຄີຍຖາງຈັກເທື່ອ ບໍ່ເຄີຍຖາງນະ. ນີ້ຄືກ້ວຍປ່າເດີທຸກຄົນເດີ ກ້ວຍປ່າເນາະ. ຄືຖ້າຜູ້ໃດເຄີຍເບິ່ງຄລິບປະມານ3 ປີທີ່ແລ້ວເນາະ ເຮົາວ່າຊິມາບຸກເບີກເຮັດແມ່ນນີ້ ເຮັດແມ່ນຫຍັງ ເຮັດຟາມແມ່ນຫຍັງຢູ່ນີ້ ແຕ່ວ່າເນື່ອງຈາກວ່າພໍ່ເສຍໄປກ່ອນຫັ້ນນະ ພໍ່ເສຍໄປກ່ອນທີ່ເຮົາຊິເຮັດນະ ກໍເລີຍວ່າບໍ່ໄດ້ມາເຮັດຕໍ່ນະ ປີນີ້ເລີຍນີ້ ທັນໄປ2 ປີ ຕົ້ນກ້ວຍອອກມາໝົດນະ. ເຮົາຕ້ອງໄດ້ປ້ຳມັນຖິ້ມ ເພາະວ່າເຮົາຊິໄດ້ບຸກເບີກເຮັດນາ ເຮັດປູກຕົ້ນໄມ້ ມີຫຍັງໃສ່ນີ້ເນາະ. ນີ້ ແລ້ວຫຼາຍຄົນຊິຄິດວ່າເຮົາຊິໄປ ແມ່ນຫຍັງເກາະ ໄປທຳລາຍປ່າແມ່ນຫຍັງ ທີ່ຈິງມັນເປັນດິນຂອງເຮົາເດີທຸກຄົນເດີ ບໍ່ໄດ້ໄປແບບວ່າບຸກລຸກປ່າສະຫງວນບໍ ປ່າຫວງຫ້າມບໍ ບໍ່ແມ່ນເນາະ ນີ້ຄືແມ່ນດິນຂອງເຮົາ. ໂອເຄ ທຳມາຈັບຈ່ອງເດີ ບາດດຽວເດີ. ຜິດທາງ 2 ບາດ ໂອ້ ນູທາ ໃຫ້ບໍ່ມາຊອມມາລອຍອາກາ ຕົ້ນກ້ວຍມັນຈະ ຕົ້ນກ້ວຍປ່າມັນຈະສູງເນາະ ມັນຈະອອກ ບໍ່ໄດ້ອອກແບບເປັນຊົງເປັນສົມຄືກ້ວຍບ້ານ. ຮະ? ເປັນຕາຈານນະ. ສ່ວນຫຼາຍມັນກໍຈະເປັນອັນຕົ້ນກ້ວຍແບບນີ້ແຫຼະ ເພາະວ່າເມື່ອ 3 ປີທີ່ແລ້ວເຮົາ ຕົ້ນໄມ້ເຮົາໄດ້ປ້ຳອອກມາ ອອກໝົດແລ້ວນະ ກໍເລີຍວ່າຈະມີແຕ່ຕົ້ນກ້ວຍປ່າແບບນີ້ຂຶ້ນມາ ມັນກໍຈະຖາງງ່າຍໜ້ອຍໜຶ່ງ. ປະມານເດືອນ 4 ເຮົາກໍຊິໄດ້ມາຈູດ ພີ່ນ້ອງເອີຍ. ອັນນີ້ກໍໄດ້ ຈະທຸບກວ່າ. ຮະ? ອາມິວເມືອງໄງ? ເຮັດໄດ້ຍັງໄງ? ສະການນີ້ນອກໂອລ່າເລີຍ. ອາມິວຈາ ຈັ່ງຈາ. ຄື FC ບາງຄົນຊິບໍ່ເຂົ້າໃຈ ແລ້ວຊິດຣາມາວ່າ ເປັນຫຍັງຕ້ອງໄປຕັດໄດ້ ນີ້ກໍເປັນຕັດໄມ້ຕົ້ນ ອັນ ທຳລາຍປ່າແບບນີ້ເນາະ ຄືຕ້ອງເຂົ້າໃຈວ່າ ທົ່ງນາ ຫຼືວ່າບ້ານເຮືອນທີ່ ອັນ ພວກເຈົ້າອາໄສຢູ່ທຸກມື້ນີ້ ມັນກໍມາຈາກແບບນີ້ແຫຼະທຸກຄົນເນາະ. ຄືອັນໃດທີ່ເປັນປ່າສະຫງວນ ເຮົາກໍບໍ່ໄປຖາງ ບໍ່ໄປຖາງ ບໍ່ໄປເປັນຫຍັງເນາະ. ອັນນີ້ເປັນພື້ນທີ່ທີ່ເຮັດກິນນະນະ ເຮົາຕ້ອງໄດ້ຖາງເດີທຸກຄົນເດີ ເຜື່ອ FC ບໍ່ເຂົ້າໃຈເນາະ. ທົ່ງນາ ທົ່ງໄຮ່ທົ່ງນາທີ່ຢູ່ໃນເມືອງກວ້າງໆ ແລ້ວກໍກ່ອນອັນທຳອິດເຂົາກໍຖາງແບບນີ້ແຫຼະທຸກຄົນ ຖາງອອກແລ້ວຈຶ່ງໄດ້ເຮັດເນາະ. ນີ້ກໍຄືກັນ. ນີ້ຮູບເກົ່າຂອງເຮົາເນາະ ນີ້ຄືສະພາບເກົ່າຂອງເຮົາ ເຫັນແລ້ວກໍອົດຄິດຮອດພໍ່ບໍ່ໄດ້ນະ. ນີ້ຄືພໍ່ເຂົາມາເຮັດນະ ພໍ່ມາເຮັດເອົາຕົວນີ້ ຄືກ່ອນທີ່ເພິ່ນຊິເສຍກໍ ຜ້າຫົ່ມຜ້າເສື່ອຂອງເພິ່ນຍັງຄ້າງຢູ່ພີ້ເດີ ເຄື່ອງຂອງທີ່ເຮົາມານອນປ່ານະ ຍັງຄ້າງຢູ່ພີ້ເດ້ ຕອນບໍ່ທັນເສຍເນາະ. ຕ່ວ່າເພິ່ນກໍຕາຍຕາບໍ່ຫຼັບ ເພິ່ນກໍໄດ້ ນ້ອງຊາຍກໍໄດ້ກັບມາເອົາກັບໄປແລ້ວຈຶ່ງເສຍ. ນີ້ຄືຮ່ອງຮອຍເກົ່າທີ່ພໍ່ເຮັດໄວ້ ຕອນນີ້ເພິ່ນບໍ່ຢູ່ແລ້ວແຫຼະ. ເຮົາຊິກັບບ້ານກັນນະທຸກຄົນເນາະ ມື້ອື່ນຈຶ່ງມາອີກ. ຊ່ວງນີ້ກະບໍ່ຄ່ອຍມີເວລາແບບວ່າຖ່າຍຄລິບວິດີໂອມີຫຍັງແບບປົກກະຕິນະ ເພາະວ່າເຮົາກໍເຮັດວຽກເຮັດການມີຫຍັງປະມານນີ້ແຫຼະທຸກຄົນເນາະ.